ອາເມນ. ຮາເລລູຍາ. ອາເມນ. ສະບາຍດີພີ່ນ້ອງທຸກຄົນເນາະ. ກໍຍິນດີຕ້ອນຮັບພີ່ນ້ອງທີ່ໄດ້ເຂົ້າມານະມັດສະການພະເຈົ້າ ແລະ ເຮົາຈະມີໂອກາດໄດ້ຟັງຖ້ອຍຄຳຂອງພະອົງທີ່ໄດ້ມາເຖິງພວກເຮົາໃນວັນນີ້ເນາະ. ຊຶ່ງພະຄຳພະເຈົ້າຈະມາເຖິງພວກເຮົາໃນເຊົ້າວັນນີ້ເນາະ ຢູ່ໃນພະຄຳເອເຊກຽນເນາະ ເອເຊກຽນບົດທີ 37 ເນາະ. ຂ້າພະເຈົ້າຈະອ່ານຂໍ້ 9 ແລ້ວກໍຂໍ້ 10 ເນາະ. ພະຄຳເອເຊກຽນບົດທີ 37 ຂໍ້ 9 ຂໍ້ 10 ເນາະ ໄດ້ຊົງກ່າວຢ່າງນີ້ເນາະ. ພະອົງໄດ້ກ່າວແກ່ຂ້າພະເຈົ້າວ່າ, ມະນຸດເອີຍ, ຈົ່ງປະກາດພະຄຳຕໍ່ລົມ, ຈົ່ງບອກລົມວ່າ, ອົງພະຜູ້ເປັນເຈົ້າ, ພະເຈົ້າສັ່ງວ່າ, ຈົ່ງມາຈາກທິດທັງສີ່ ແລະ ຈົ່ງພັດເຂົ້າໄປເປັນລົມຫາຍໃຈ ຢູ່ໃນຄົນທີ່ຖືກຂ້າເຫຼົ່ານີ້ ເພື່ອໃຫ້ພວກເຂົາມີຊີວິດຢູ່. ສະນັ້ນ ຂ້າພະເຈົ້າຈຶ່ງໄດ້ປະກາດພະທຳຕາມທີ່ພະອົງໄດ້ບອກ. ລົມຫາຍໃຈໄດ້ເຂົ້າໄປໃນພວກເຂົາ ແລະ ພວກເຂົາໄດ້ມີຊີວິດຢູ່ ແລະ ໄດ້ພ້ອມກັນຢືນຂຶ້ນ. ພວກເຂົາມີຫຼວງຫຼາຍທີ່ສຸດຈົນລວມກັນເປັນກອງທັບໜຶ່ງໄດ້ເນາະ. ເຮົາຈະຮ່ວມໃຈກັນອະທິຖານເນາະ. ສາທຸການແດ່ພະເຈົ້າ, ຂໍໃຫ້ພະກຽດຈົ່ງເປັນຂອງພະອົງ. ພະເຈົ້າ, ອີກຄັ້ງໜຶ່ງ ຜູ້ລູກໄດ້ເຂົ້າມາຢູ່ຕໍ່ພະພັກຂອງພະອົງ ເພື່ອທີ່ຈະຟັງຖ້ອຍຄຳຂອງພະອົງ. ຂໍໃຫ້ພະອົງໄດ້ຊົງກ່າວຖ້ອຍຄຳຂອງພະອົງຜ່ານຂ້ານ້ອຍດ້ວຍ ພະເຈົ້າ. ຂໍພະເຈົ້າໄດ້ເປີດຕາເປີດໃຈພວກຂ້ານ້ອຍ ເພື່ອຈະຮູ້ ແລະ ເຂົ້າໃຈໃນຖ້ອຍຄຳຂອງພະອົງໃນຕອນນີ້ດ້ວຍ. ດັ່ງນັ້ນຈຶ່ງມອບເວລານີ້ໃຫ້ພະອົງຊົງນຳດ້ວຍ. ອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ໃນຊີວິດຂອງຂ້າພະເຈົ້າເນາະ ມີຄັ້ງໜຶ່ງ ຂ້າພະເຈົ້າຕອນນັ້ນກໍຍັງນ້ອຍຢູ່ນະ ມີໂອກາດໄດ້ໄປໄຮ່ກັບພວກເອື້ອຍອ້າຍເນາະ ແລະ ເວລາທີ່ເດີນທາງກັບເນາະ ມາຮອດເຄິ່ງທາງ ແລ້ວກໍຂ້າມມືດໄປເລີຍເນາະ ແລ້ວບໍ່ເຫັນຮຸ່ງ ແຖມຍັງ ທາງນີ້ບໍ່ແມ່ນທາງທີ່ວ່າແປນໆດ້ວຍເນາະ ທາງກໍເປັນທາງທີ່ມີຂຶ້ນມີລົງເນາະ ແລະ ເປັນ ມີກ້ອນຫີນທີ່ໄປໄຮ່ເນາະ ແລ້ວກໍຢູ່ໃນ ເໝືອນກັບຢູ່ໃນຫຸບເຂົາດ້ວຍນະ. ຊຶ່ງເວລານັ້ນມືດຫຼາຍເນາະ ແສງ ຈາກຕ້ອງການມີແສງຈາກເດືອນດາວກໍບໍ່ມີເນາະ ແລ້ວກໍລຳບາກຫຼາຍເນາະ. ຂ້າພະເຈົ້າຮູ້ສຶກຕອນນັ້ນຮູ້ສຶກມືດມົນ ບໍ່ເຫັນຫຍັງເລີຍ ເພາະວ່າຢູ່ໃນນັ້ນກໍຈະເປັນປ່າດ້ວຍເນາະ ແລ້ວກໍຈະມີທາງ ດັ່ງນັ້ນກໍລຳບາກຫຼາຍ ຕ້ອງໄປບໍ່ຖືກທາງ ຕ້ອງໄດ້ຄຳ ຕ້ອງໃຊ້ມືຄຳໆເອົາເນາະ. ຖ້າວ່າຄຳໆມີຕົ້ນຫຍ້າ ມີຕົ້ນໄມ້ນັ້ນ ໝາຍຄວາມວ່າບໍ່ແມ່ນທາງຊະແລ້ວເນາະ. ແລ້ວບ່ອນໃດທີ່ວ່າມີຮອຍເທົ້າ ຮອຍຕີນນີ້ ໝາຍຄວາມວ່າແມ່ນຕ້ອງຈະໄປທາງນັ້ນເນາະ. ດັ່ງນັ້ນກໍໃຊ້ເວລາຫຼາຍ ແລ້ວກໍບາງຄັ້ງກໍຕ້ອງແບບສະດຸດເນາະ. ນັ້ນເປັນເພາະວ່າບໍ່ມີແສງສະຫວ່າງທີ່ຈະຊ່ວຍໃນການເດີນທາງເນາະ ໃນການທີ່ຈະໄປເນາະ ກໍຮູ້ສຶກລຳບາກຫຼາຍເນາະ. ກວ່າທີ່ຈະມາເຖິງບ້ານກໍເສຍເວລາຫຼາຍເນາະ. ອັນນັ້ນປະສົບການຄັ້ງນັ້ນຮູ້ສຶກແບບຈື່ໄວ້ ໂອ້ ນະ ມືດແທ້ມືດວ່າ ບໍ່ເຫັນຫຍັງເລີຍເນາະ. ນັ້ນກໍເປັນເພາະວ່າບໍ່ມີແສງສະຫວ່າງທີ່ຈະສ່ອງໃຫ້ເຮົາໄດ້ເຫັນຫົນທາງທີ່ຈະເດີນໄປເລີຍເນາະ. ຊຶ່ງພະຄຳຂອງພະເຈົ້າທີ່ນຳມາໃນຕອນເຊົ້າວັນນີ້ເນາະ ຈຸດປະສົງທີ່ນຳມາກໍເນື່ອງຈາກວ່າທາງສູນລວມພວກເຮົາເນາະ ກໍໄດ້ມີໂອກາດໄດ້ຄິດເຖິງຄຸນຄ່າແຫ່ງຖ້ອຍຄຳຂອງພະເຈົ້າທີ່ໄດ້ມາເຖິງປະເທດຂອງພວກເຮົາເນາະ. ດັ່ງນັ້ນພວກເຮົາຈຶ່ງໄດ້ຕັ້ງວ່າໃນເດືອນ 10 ນີ້ເນາະ ເປັນອາທິດທຳອິດນີ້ຈະເປັນໃຫ້ມີວັນພະຄຳພີເນາະ ໃຫ້ພວກເຮົາໄດ້ຄິດເຖິງຄຸນຄ່າທີ່ພະຄຳຂອງພະເຈົ້າເນາະ ທີ່ຈະມາເຖິງພວກເຮົາເນາະ. ດັ່ງນັ້ນພວກເຮົາ ເພື່ອພວກເຮົາຈະໄດ້ເຫັນຄຸນຄ່າແຫ່ງຖ້ອຍຄຳຂອງພະເຈົ້າເນາະ ດັ່ງນັ້ນຈຸດປະສົງທີ່ນຳເພື່ອເຮົາຈະໄດ້ຮູ້ວ່າ ຖ້ອຍຄຳຂອງພະເຈົ້າມີຄ່າຫຼາຍສຳລັບຊີວິດຂອງພວກເຮົາ. ພະຄຳຂອງພະເຈົ້ານັ້ນຊ່ວຍໃຫ້ພວກເຮົາໄດ້ຮູ້ຈັກ ໄດ້ເຫັນຄວາມສະຫວ່າງໃນຊີວິດເນາະ ໃນການດຳເນີນຊີວິດເນາະ ມີສຳຄັນຫຼາຍ ມີຊີວິດ ມີລິດເດດເນາະ ສາມາດຊ່ວຍພວກເຮົາໄດ້ເນາະ. ດັ່ງນັ້ນຈຶ່ງໄດ້ນຳພະຄຳຂອງພະເຈົ້າຕອນນີ້ມາເນາະ ຊຶ່ງໃນພະຄຳເອເຊຄຽນໃນຕອນນີ້ເນາະ ຊຶ່ງຜ່ານການໄດ້ສຶກສາເນາະ ຊຶ່ງເວົ້າເຖິງເລື່ອງພະຄຳແຫ່ງຊີວິດລິດເດດຂອງພະເຈົ້າເນາະ ພະທຳແຫ່ງຊີວິດລິດເດດຂອງພະເຈົ້າ. ເປັນຫຍັງຈຶ່ງເວົ້າວ່າພະທຳແຫ່ງຊີວິດລິດເດດຂອງພະເຈົ້າເນາະ? ຖ້ອຍຄຳນີ້ເປັນຖ້ອຍຄຳຂອງພະເຈົ້າຢາເວນະ ພະເຈົ້າຢາເວ ພະເຈົ້າຢາເວແມ່ນຫຍັງເນາະ? ພະເຈົ້າຢາເວກໍຄືແມ່ນພະເຈົ້າພະຜູ້ສ້າງນັ້ນເອງເນາະ ແມ່ນພະເຈົ້າພະຜູ້ສ້າງທຸກສິ່ງ ສ້າງໂລກນີ້ເນາະ ສ້າງສັບພະທຸກສິ່ງນັ້ນເອງເນາະ. ດັ່ງນັ້ນພະຖ້ອຍຄຳຂອງພະເຈົ້າໃນທີ່ນີ້ເນາະ ໃນພະຄຳພີຕອນນີ້ ເປັນຖ້ອຍຄຳຂອງພະເຈົ້າທີ່ໄດ້ກ່າວມາເຖິງເອເຊຄຽນເນາະ ຊຶ່ງເປັນຜູ້ທຳນວາຍເນາະ ໃນຊ່ວງເວລາຖ້ອຍຄຳຂອງພະເຈົ້າໃນພະຄຳເອເຊຄຽນນີ້ແມ່ນຢູ່ໃນສະຕະວັດ ຢູ່ໃນກ່ອນ ຄ.ສ. ເນາະ ໃນປີທີ່ກ່ອນ ຄ.ສ. 586 ເນາະ ໃນຊ່ວງນັ້ນທີ່ອິດສະຣາເອນໄດ້ຕົກໄປເປັນສະເລີຍເນາະ ເນື່ອງຈາກທີ່ອິດສະຣາເອນບໍ່ໄດ້ເຊື່ອຟັງພະເຈົ້າ ບໍ່ໄດ້ເຮັດຕາມພະຄຳຂອງພະເຈົ້າເນາະ ດັ່ງນັ້ນຈຶ່ງຕົກໄປເປັນສະເລີຍເນາະ ທີ່ບາບິໂລນນະ. ໃນເວລານັ້ນອິດສະຣາເອນກໍມືດມົນນະ ມືດມົນ ເພາະຫຍັງ? ພີ່ນ້ອງຄິດສະພາບວ່າຄົນທີ່ຕົກໄປເປັນທາດເນາະ ລຳບາກຂະໜາດໃດເນາະ ຕ້ອງຖືກຈຳກັດ ບໍ່ມີທີ່ຢູ່ອາໄສເນາະ ອາດຈະມີທີ່ທີ່ເຂົາເຈົ້າໃຫ້ໄດ້ອາໄສຈຳກັດເທົ່ານັ້ນເນາະ ກໍລຳບາກຫຼາຍ. ຊີວິດຂອງພວກເພິ່ນນີ້ເໝືອນກັບຕາຍທັງເປັນນະ ເໝືອນກັບຕາຍທັງເປັນເນາະ ເພາະວ່າຖືກຕົກໄປເປັນສະເລີຍນັ້ນເນາະ. ດັ່ງນັ້ນ ຈາກພະຄຳຂອງພະເຈົ້າໃນພະຄຳແຫ່ງຊີວິດໃນທີ່ນີ້ເນາະ ທີ່ພະເຈົ້າໄດ້ບອກໃຫ້ເອເຊຄຽນໃນທີ່ນີ້ເນາະ ຊຶ່ງມີພະຄຳຂອງພະເຈົ້າໃນທີ່ນີ້ເນາະ ເມື່ອພະເຈົ້າໄດ້ບອກກັບເອເຊຄຽນ ໃຫ້ເອເຊຄຽນໄດ້ປະກາດເຖິງຖ້ອຍຄຳຂອງພະເຈົ້າໃຫ້ກັບອິດສະຣາເອນເນາະ ຊຶ່ງພະຄຳຂອງພະເຈົ້າໃນທີ່ນີ້ເນາະ ຈະເຮັດໃຫ້ເກີດຜົນດີນະ ພະຄຳຂອງພະເຈົ້າຈະເຮັດໃຫ້ເກີດຜົນດີໃນສອງດ້ານເນາະ ໂດຍສະເພາະຢູ່ໃນທີ່ນີ້ນະເນາະ ຢ່າງໃນດ້ານໃຫຍ່ໆກໍຄືມີສອງດ້ານ ກໍຄືດ້ານຮ່າງກາຍເນາະ ແລະກໍດ້ານຊີວິດຝ່າຍວິນຍານດ້ວຍເນາະ. ດັ່ງນັ້ນພະຄຳຂອງພະເຈົ້າໃນທີ່ນີ້ ໃນດ້ານອັນທີໜຶ່ງທີ່ເວົ້າເຖິງດ້ານຮ່າງກາຍເນາະ ທີ່ຢູ່ໃນພະຄຳຂອງພະເຈົ້າໃນເອເຊຄຽນນີ້ ທີ່ພະເຈົ້າບອກໃຫ້ເອເຊຄຽນປະກາດນັ້ນ ເພາະວ່າອັນທີໜຶ່ງກໍຄື ພະຄຳເຮັດໃຫ້ກະດູກແຫ້ງເກີດເປັນຮ່າງກາຍທີ່ສົມບູນໄດ້ເນາະ. ອັນທີໜຶ່ງກໍຄືໃນດ້ານຮ່າງກາຍນີ້ເນາະ ພະຄຳພະເຈົ້າຈະເຮັດໃຫ້ກະດູກແຫ້ງເກີດເປັນຮ່າງກາຍທີ່ສົມບູນໄດ້ເນາະ ເພາະວ່າທີ່ນີ້ຄວາມຈິງແລ້ວເປັນນິມິດທີ່ພະເຈົ້າໃຫ້ເອເຊຄຽນໄດ້ເຫັນນະ ໄດ້ເຫັນພາບກໍຄື ເຫັນພາບພູເຂົາທີ່ມີກະດູກເຕັມໄປໝົດເລີຍເນາະ ແລະກະດູກເຫຼົ່ານັ້ນກໍຫ່ຽວແຫ້ງດ້ວຍເນາະ ກະດູກຫຼອນ ບໍ່ມີຊີ້ນ ບໍ່ມີນັ້ນນະເນາະ ແລະພະເຈົ້າກໍຖາມເອເຊຄຽນວ່າ ມະນຸດເອີຍເນາະ ກະດູກເຫຼົ່ານີ້ຈະມີຊີວິດໄດ້ບໍ່ເນາະ? ແລະເອເຊຄຽນກໍຕອບວ່າ ພະອົງພະເຈົ້າເນາະ ມີແຕ່ພະອົງເທົ່ານັ້ນທີ່ຕອບຄຳຖາມນີ້ໄດ້ເນາະ ມີແຕ່ພະອົງເທົ່ານັ້ນ. ດັ່ງນັ້ນ ພະເຈົ້າຈຶ່ງບອກກັບເອເຊຄຽນວ່າ ໃຫ້ເອເຊຄຽນນັ້ນປະກາດຖ້ອຍຄຳຂອງພະອົງໃຫ້ກັບກະດູກເຫຼົ່ານັ້ນເນາະ ໜຶ່ງທີ່ບອກວ່າຕ້ອງໄດ້ປະກາດຖ້ອຍຄຳຂອງພະອົງໃຫ້ກັບກະດູກເຫຼົ່ານັ້ນເນາະ. ດັ່ງນັ້ນ ເອເຊຄຽນຈຶ່ງໄດ້ປະກາດພະຄຳໃຫ້ກັບກະດູກເຫຼົ່ານັ້ນເນາະ. ຢູ່ໃນພະຄຳຂອງພະເຈົ້າໃນເອເຊຄຽນບົດທີ 37 ຂໍ້ 4 ໃນທີ່ນີ້ເນາະ ພະເຈົ້າໄດ້ບອກກັບເອເຊຄຽນໃຫ້ເອເຊຄຽນໄດ້ປະກາດນະ. ດັ່ງນັ້ນ ເອເຊຄຽນຈຶ່ງປະກາດເນາະ ຕໍ່ພວກກະດູກນັ້ນວ່າ ໂອ້ ກະດູກແຫ້ງທັງຫຼາຍເອີຍ ຈົ່ງຟັງຖ້ອຍຄຳຂອງພະເຈົ້າຢາເວເນາະ. ເມື່ອເອເຊຄຽນປະກາດຖ້ອຍຄຳຂອງພະເຈົ້າໃຫ້ກັບກະດູກເຫຼົ່ານັ້ນເນາະ ແລ້ວກໍກະດູກເຫຼົ່ານັ້ນກໍຟັງພະຄຳຂອງພະເຈົ້ານະເນາະ. ອັນນີ້ເປັນສິ່ງທີ່ຂ້າພະເຈົ້າກໍອັດສະຈັນໃຈເນາະ. ທີ່ຈິງແລ້ວ ຄວາມຈິງແລ້ວໃນທີ່ນີ້ກໍຍັງເປັນພາບນິມິດ ແຕ່ວ່າຈະມີຄວາມຈິງນະ. ແລະພະເຈົ້າບອກໃຫ້ເອເຊຄຽນປະກາດເນາະ, ອັນນີ້ຄືອັນທີໜຶ່ງທີ່ບອກໃຫ້ປະກາດໃຫ້ກັບກະດູກເຫຼົ່ານັ້ນເນາະ. ແລະເມື່ອເອເຊຄຽນປະກາດແລ້ວນະ, ພະທຳນັ້ນເຮັດຫຍັງ? ທີສອງກໍຄື ພະທຳນັ້ນເຮັດໃຫ້ພວກກະດູກທັງຫຼາຍນັ້ນ ຄືເຮັດໃຫ້ເຂົາເກີດມີເສັ້ນເອັນ ມີກ້ອນຊີ້ນຂຶ້ນມາເນາະ. ອັນນີ້ເປັນສິ່ງທີ່ຢູ່ໃນພາບທີ່ເຫັນກໍຄືເມື່ອເອເຊຄຽນປະກາດໄປແລ້ວເນາະ, ກະດູກນັ້ນກໍເກີດມີເສັ້ນເອັນ, ເກີດມີເນື້ອມີໜັງ ແລະມີກ້ອນຊີ້ນ ແລະມີໜັງຫຸ້ມຫ່ອມໄວ້ເປັນ ຖ້າຈະເວົ້າມາກໍຄືເປັນຮູບຮ່າງເນາະ, ເປັນຮ່າງກາຍໄດ້ເລີຍເນາະ. ໃນຂະນະທີ່ລາວປະກາດຢູ່ນັ້ນ ລາວໄດ້ຍິນສຽງເນາະ, ລາວໄດ້ຍິນສຽງກໍຄືສຽງຫຍັງ? ກຸກກິກ ກຸກກິກນະ. ອັນນັ້ນກໍຄືໃນເວລາທີ່ລາວກຳລັງປະກາດຢູ່ນັ້ນ ລາວກໍໄດ້ຍິນສຽງກະດູກດັງຂຶ້ນເນາະ, ສຽງກຸກກິກນະ ແລະຕິດຕໍ່ເຊື່ອມເຂົ້າກັນເນາະ. ອັນນີ້ກໍຄືສິ່ງທີ່ເອເຊຄຽນໄດ້ເຫັນນະ ໃຫ້ເປັນຮູບຮ່າງຂຶ້ນມາເນາະ. ນີ້ແຫຼະຄືລິດເດດແຫ່ງຖ້ອຍຄຳຂອງພະເຈົ້າທີ່ປະກາດອອກໄປເນາະ. ຄວາມຈິງໃນພາບນີ້ເນາະ ເປັນພາບທີ່ເວົ້າເຖິງອິດສະຣາເອນເນາະ, ເພາະວ່າອິດສະຣາເອນໄດ້ຕົກໄປເປັນຊະເລີຍ ກໍເປັນເໝືອນກະດູກເຫຼົ່ານີ້ແຫຼະເນາະ. ແລະອີກຢ່າງໜຶ່ງທີ່ເຫັນພາບນີ້ກໍຄື ຄວາມຈິງແລ້ວອິດສະຣາເອນນັ້ນຖືກຂ້າຕາຍຢ່າງຫຼວງຫຼາຍນະ. ແລ້ວກໍດັ່ງນັ້ນອິດສະຣາເອນທີ່ສ່ວນທີ່ຍັງເຫຼືອກໍຄືຍັງນ້ອຍດຽວເນາະ. ດັ່ງນັ້ນ ຄວາມຈິງພະຄຳຂອງພະເຈົ້າໃນທີ່ນີ້ເນາະ ກໍຄືອິດສະຣາເອນທີ່ຍັງນ້ອຍດຽວ ພະເຈົ້າຕ້ອງການໃຫ້ເອເຊຄຽນໄດ້ປະກາດຖ້ອຍຄຳຂອງພະອົງ, ເພາະວ່າເຂົາເຈົ້າເໝືອນກັບ ເຂົາເຈົ້າມີຊີວິດໄດ້ເໝືອນກັບຄົນຕາຍ, ເໝືອນກັບກະດູກເຫຼົ່ານັ້ນບໍ່ມີຊີວິດນະ. ດັ່ງນັ້ນ ພະເຈົ້າຈຶ່ງບອກໃຫ້ເອເຊຄຽນນັ້ນປະກາດຖ້ອຍຄຳຂອງພະອົງໃຫ້ກັບອິດສະຣາເອນນັ້ນເອງເນາະ, ເພາະວ່າຖ້ອຍຄຳນັ້ນເປັນສິ່ງທີ່ສຳຄັນ, ຖ້ອຍຄຳນັ້ນເປັນຊີວິດລິດເດດຂອງພະເຈົ້າເນາະ ແລະຕ້ອງໄດ້ປະກາດອອກໄປໃຫ້ກັບອິດສະຣາເອນເນາະ, ຖ້າບໍ່ດັ່ງນັ້ນພວກເຂົາຈະສິ້ນຫວັງເນາະ. ດັ່ງນັ້ນຖ້ອຍຄຳຂອງພະເຈົ້າໃນທີ່ນີ້ເນາະ ປະກາດອອກໄປນັ້ນເປັນພະສັນຍາ ພີ່ນ້ອງ. ຖ້ອຍຄຳນັ້ນເປັນພະສັນຍາທີ່ພະເຈົ້າໃຫ້ສັນຍາໃຫ້ກັບອິດສະຣາເອນ ກໍຄືພະເຈົ້າຈະໃຫ້ອິດສະຣາເອນທີ່ເປັນເໝືອນກະດູກຫຼອນນັ້ນນະ ຈະໃຫ້ເຂົາທີ່ຈະກັບຄືນມາໃນແຜ່ນດິນອິດສະຣາເອນ, ໃຫ້ເຂົາໄດ້ມີແຜ່ນດິນ ມີທີ່ຢູ່ອາໄສອີກຄັ້ງໜຶ່ງ ແລະຈະໃຫ້ເຂົາໄດ້ເກີດຄວາມອຸດົມສົມບູນອີກຄັ້ງໜຶ່ງເນາະ. ອັນນີ້ຄືພະສັນຍາເນາະ. ແຕ່ວ່າໃນທີ່ນັ້ນກໍຄືເຂົາຕ້ອງໄດ້ຟັງຖ້ອຍຄຳຂອງພະເຈົ້າ, ເຂົາຕ້ອງໄດ້ດຳເນີນຊີວິດໃນມາດຕະຖານແຫ່ງຖ້ອຍຄຳຂອງພະອົງເນາະ. ຖ້າເຂົາບໍ່ມີພະຄຳຂອງພະເຈົ້າໃນການດຳເນີນຊີວິດເນາະ, ອັນນັ້ນກໍເປັນສິ່ງທີ່ເຮັດໃຫ້ເຂົາບໍ່ມາເຖິງໃນຈຸດທີ່ວ່າເກີດຄວາມອຸດົມສົມບູນໄດ້ເນາະ. ດັ່ງນັ້ນພະຄຳຂອງພະເຈົ້າໃນທີ່ນີ້ເນາະ ແມ່ນພະເຈົ້າໃຫ້ພະສັນຍາໃຫ້ກັບເອເຊຄຽນທີ່ຈະໃຫ້ກັບປະຊາຊົນອິດສະຣາເອນເນາະ. ແລະຖ້ອຍຄຳຂອງພະເຈົ້າທີ່ໃຫ້ອິດສະຣາເອນກັບຄືນມານັ້ນກໍຄືສຳເລັດແລ້ວເນາະ, ສຳເລັດແລ້ວຢູ່ໃນສະໄໝຂອງກະສັດໄຊຣັສເນາະ. ອີກຕໍ່ມາເນາະ ພາຍຫຼັງກໍເຮັດໃຫ້ພະເຈົ້າກໍສັ່ງໃຫ້ກະສັດໄຊຣັສເນຍ ນຳປະຊາຊົນຂອງໄພ່ພົນຂອງພະອົງ ກໍຄືອິດສະຣາເອນເນາະ ທີ່ຕົກໄປເປັນຊະເລີຍນັ້ນກັບບ້ານເນາະ, ກັບມາສ້າງເຢຣູຊາເລັມໃໝ່ເນາະ. ຢູ່ໃນພະຄຳເອສຣາເນາະ ໄດ້ບອກນະ ໃນເວລານັ້ນເນາະ ກໍຄືໄດ້ສຳເລັດໄປເນາະ, ສຳເລັດຕາມພະສັນຍານັ້ນເນາະ. ດັ່ງນັ້ນພີ່ນ້ອງທີ່ຮັກ, ພະຄຳຂອງພະເຈົ້າໃນທີ່ນີ້ເນາະ ກໍຢາກຈະໃຫ້ພວກເຮົາໄດ້ເຫັນເນາະ ຄຸນຄ່າແຫ່ງຖ້ອຍຄຳຂອງພະເຈົ້າເນາະ. ຊີວິດຂອງພວກເຮົາກໍບໍ່ແຕກຕ່າງຫຍັງກັບອິດສະຣາເອນ, ເພາະພວກເຮົາເປັນໄພ່ພົນທີ່ພະເຈົ້າໄດ້ຊົງເອີ້ນຊົງເລືອກເນາະ ໃຫ້ມາເປັນໄພ່ພົນຂອງພະເຈົ້າ, ມາເປັນປະຊາຊົນຂອງພະເຈົ້າເນາະ ແລະຈຳເປັນທີ່ພວກເຮົາກໍຕ້ອງໄດ້ເຊື່ອຟັງ ຖ້ອຍຄຳຂອງພະອົງເນາະ ເຮົາຈະຕ້ອງປະກາດຖ້ອຍຄຳຂອງພະອົງດ້ວຍເຊັ່ນກັນເນາະ ເພາະວ່າຖ້ອຍຄຳຂອງພະເຈົ້າເປັນສິດທິທິເດດເນາະ ມີອຳນາດເນາະ ຖ້ອຍຄຳຂອງພະເຈົ້າຈະເຮັດໃຫ້ພວກເຮົາໄດ້ຮັບການປິ່ນປົວຢຽວຢາ ໄດ້ຮັບຫຍັງ ຮັບກຳລັງທີ່ມາຈາກພະເຈົ້າເນາະ ແລ້ວກໍໃຫ້ເຮົາໄດ້ເຫັນຄວາມສະຫວ່າງເນາະ ຄວາມສະຫວ່າງໃນທີ່ນີ້ຄືຫຍັງ? ກໍຄືຄວາມຖືກຕ້ອງ ຮູ້ຈັກໄຈ້ແຍກອັນໃດທີ່ສຳຄັນ ອັນໃດທີ່ວ່າຄວນເຮັດ ອັນໃດທີ່ບໍ່ຄວນເຮັດເນາະ ເວລາທີ່ວ່າຊີວິດຂອງພວກເຮົາຢູ່ໃນຄວາມມືດນີ້ນະ ພວກເຮົາຈະໄຈ້ແຍກບໍ່ໄດ້ເລີຍວ່າຊິເຮັດແນວໃດ ຊິດຳເນີນຕໍ່ໄປແນວໃດເນາະ ບາງເທື່ອຄອບຄົວນີ້ນະ ເຮົາມີຊີວິດມີບັນຫາເນາະ ແນ່ນອນ ມືດມົນເນາະ ເຖິງແມ່ນວ່າຈະສະຫວ່າງຢ່າງນີ້ ແຕ່ວ່າຈິດໃຈກໍມືດມົນ ບໍ່ມີທາງອອກເນາະ ບໍ່ຮູ້ວ່າຊິເຮັດແນວໃດເນາະ ແຕ່ວ່າພະຄຳຂອງພະເຈົ້າຈະໃຫ້ທິດທາງໃຫ້ແກ່ເຮົາ ຈະຊີ້ທາງໃຫ້ແກ່ເຮົາ ແນະນຳໃຫ້ແກ່ເຮົາ ໃຫ້ເຮົາໄດ້ມີທາງອອກ ນັ້ນແຫຼະກໍຄືໃຫ້ເຮົາໄດ້ມີຄວາມສະຫວ່າງເນາະ ໃນການທີ່ຈະດຳເນີນຊີວິດນະ. ເມື່ອກ່ອນຂ້າພະເຈົ້າກໍຍັງບໍ່ເຊື່ອພະເຈົ້ານີ້ນະ ຂ້າພະເຈົ້າບໍ່ຮູ້ວ່າເຮັດອັນໃດຈັ່ງແມ່ນຖືກຕ້ອງ ເພາະວ່າຫຍັງ? ເຮົາຄິດວ່າເຮົາເຮັດຖືກເຮົາ ແຕ່ຜິດຜູ້ອື່ນເນາະ ເຮົາເຮັດວ່າເຮົາເຮັດດີ ແຕ່ຄົນອື່ນບອກວ່າເຮົາເຮັດບໍ່ຖືກ ເຮັດບໍ່ດີສຳລັບເຂົາເຈົ້ານະ ກໍເລີຍບໍ່ຮູ້ວ່າອັນໃດທີ່ຈະເປັນສິ່ງທີ່ຖືກຕ້ອງເນາະ ແຕ່ເມື່ອໄດ້ຮູ້ຈັກພະເຈົ້າ ພະຄຳຂອງພະເຈົ້ານີ້ ຈຶ່ງເປັນສິ່ງທີ່ມາດຕະຖານວ່າຖືກຕ້ອງເນາະ ແລະ ຖ້ອຍຄຳຂອງພະເຈົ້າ ຖ້າວ່າຖືກຕ້ອງກໍຄືຖືກອີ່ຫຼີນະ ແລະ ທຸກຄົນກໍຮັບໄດ້ເນາະ ແລະ ຖ້າອັນໃດຜິດນີ້ ພະເຈົ້າບອກວ່າອັນນີ້ເປັນສິ່ງທີ່ຜິດ ໝາຍຄວາມວ່າເປັນສິ່ງທີ່ຜິດແທ້ໆເນາະ ດັ່ງນັ້ນພະຄຳນີ້ຈຶ່ງເປັນມາດຕະຖານໃຫ້ກັບຂ້າພະເຈົ້າໃນການດຳເນີນຊີວິດນະ ໃນການໃຊ້ຊີວິດ ແລ້ວກໍມີຄວາມຫວັງເນາະ ເມື່ອກ່ອນບໍ່ມີພະຄຳພະເຈົ້າ ຂ້າພະເຈົ້າຮູ້ສຶກບໍ່ມີຄວາມຫວັງນະ ຖ້ອຍຄຳຂອງພະເຈົ້າເຮັດໃຫ້ເຮົາມີຄວາມຫວັງ ມີກຳລັງໃຈ ພີ່ນ້ອງ ດັ່ງນັ້ນເຮົາຕ້ອງໃກ້ຊິດກັບພະເຈົ້າເນາະ ດັ່ງນັ້ນພະຄຳຂອງພະເຈົ້າໃນເຮັບເຣີ ບົດ 4 ຂໍ້ 12 ຈຶ່ງບອກວ່າພະຄຳຂອງພະເຈົ້າປະກອບດ້ວຍຊີວິດລິດເດດ ຄົມຍິ່ງກວ່າດາບສອງຄົມທຸກດວງ ສາມາດແທງທະລຸຈິດໃຈກະທັ່ງຈິດວິນຍານເນາະ ແລະ ທຸກໄຂ ທຸກຂໍ້ກະດູກ ໄຂໃນກະດູກດ້ວຍເນາະ ບໍ່ມີສິ່ງໃດສຳລັບພະເຈົ້າທີ່ວ່າເຮັດບໍ່ໄດ້ເນາະ ພະຄຳຂອງພະເຈົ້ານີ້ຄືມີຊີວິດລິດເດດນະເນາະ ສາມາດນຳການປິ່ນປົວຢຽວຢາ ພີ່ນ້ອງມີບັນຫາອັນໃດເນາະ ພີ່ນ້ອງສາມາດທີ່ຈະກ່າວພະຄຳຂອງພະເຈົ້າ ອ່ານພະຄຳຂອງພະເຈົ້າ ປະກາດຖ້ອຍຄຳຂອງພະອົງນະ ແລະ ຈະເຮັດໃຫ້ເຮົາໄດ້ຮັບໄຊຊະນະເນາະ ເພາະວ່າຖ້ອຍຄຳຂອງພະເຈົ້າມີຊີວິດນະ. ພະຄຳຂອງພະເຈົ້າບອກວ່າ ຖ້າເຮົາຂາດຈາກພະຄຳຂອງພະເຈົ້າບໍ່ໄດ້ໃດເນາະ ເຮົາຂາດຈາກພະຄຳຂອງພະເຈົ້າໃນຊີວິດຂອງພວກເຮົາກໍຈະເປັນຫຍັງ? ມືດມົນ ບໍ່ມີແຮງ ບໍ່ມີກຳລັງເນາະ ເພາະວ່າໂລກນີ້ມີຫຼາຍຢ່າງທີ່ເຮົາຕ້ອງໄດ້ປະເຊີນເນາະ ຖ້າເຮົາບໍ່ມີພະຄຳຂອງພະເຈົ້າໃນການທີ່ຈະຊ່ວຍເຮົານຳທາງເນາະ ເຮົາກໍຈະລຳບາກເນາະ ດັ່ງນັ້ນຂໍໃຫ້ພວກເຮົາໄດ້ຄິດເຖິງຖ້ອຍຄຳຂອງພະອົງເນາະ ວ່າຖ້ອຍຄຳຂອງພະອົງສຳຄັນກັບພວກເຮົາຫຼາຍຂະໜາດໃດ ເຮົາໃຫ້ຄວາມສຳຄັນຂອງພະອົງຂະໜາດໃດເນາະ ພະເຈົ້າຈຶ່ງບອກວ່າ ຖ້າເຮົາເຂົ້າສະໜິດຢູ່ໃນພະອົງ ແລະ ຖ້ອຍຄຳຂອງພະອົງເຂົ້າສະໜິດຢູ່ໃນເຮົາແລ້ວ ເຮົາຈະເກີດຜົນໄດ້ເນາະ ເຮົາຈະເກີດຜົນເອງບໍ່ໄດ້ເນາະ ຖ້າຖ້ອຍຄຳຂອງພະອົງຝັງຢູ່ໃນພວກເຮົາແລ້ວ ເຮົາຈຶ່ງເກີດຜົນໄດ້ເນາະ. ພະຄຳຂອງພະເຈົ້າຢູ່ໃນເອສາຍາບົດທີ 55 ນະ ຂໍ້ທີ 10 ແລ້ວກໍຂໍ້ທີ 11 ໄດ້ບອກຈັ່ງຊີ້ນະ ບອກວ່າ ຖ້ອຍຄຳຂອງເຮົາເປັນດັ່ງນ້ຳຝົນ ແລະ ຫິມະ ຊຶ່ງລົງຈາກສະຫວັນເບື້ອງເທິງ ແລະ ຫົດແຜ່ນດິນໂລກໃຫ້ຊຸ່ມເຢັນ ຊຶ່ງເຮັດໃຫ້ເຄື່ອງປູກງອກງາມໃຫຍ່ຂຶ້ນ, ທັງຈັດຫາໃຫ້ມີແນວພືດສຳລັບປູກຝັງ, ທັງໃຫ້ມີເຂົ້າຈີ່ກິນດ້ວຍເນາະ. ສະນັ້ນຖ້ອຍຄຳທີ່ເຮົາກ່າວໄປກໍເຊັ່ນດຽວກັນ, ຄືຈະບໍ່ກັບຄືນມາຫາເຮົາໂດຍສູນເປົ່າເນາະ, ຈະສຳເລັດຕາມທີ່ເຮົາໄດ້ວາງແຜນການເນາະ, ຈະສຳເລັດຕາມທີ່ເຮົາໄດ້ວາງແຜນການ ແລະ ທຸກສິ່ງທີ່ເຮົາໃຊ້ໄປເຮັດນັ້ນຈະເກີດຜົນຈະເລີນຂຶ້ນເນາະ. ອັນນີ້ຄືພະຄຳຂອງພະເຈົ້າເນາະ ທີ່ມີຊີວິດເນາະ ຖ້ອຍຄຳຂອງພະເຈົ້າ ພະທຳແຫ່ງຊີວິດເດັດຂອງພະເຈົ້ານັ້ນເນາະ. ອັນນີ້ຄືໃນດ້ານອັນທີໜຶ່ງເນາະ ແລະ ພະຄຳແຫ່ງຊີວິດເດັດຂອງພະເຈົ້າໃນດ້ານອັນທີສອງເນາະ ກໍຄືໃນດ້ານຈິດວິນຍານນັ້ນເນາະ ຊຶ່ງພະຄຳຂອງພະເຈົ້າບອກວ່າ ພະຄຳເຮັດໃຫ້ເກີດມີຊີວິດໄດ້ເນາະ. ທີສອງນີ້ກໍຄື ພະຄຳເຮັດໃຫ້ເກີດມີຊີວິດໄດ້. ເນື່ອງຈາກວ່າໃນນິມິດນັ້ນ ເວລາທີ່ວ່າພະເຈົ້າບອກເອເຊຄຽນປະກາດຖ້ອຍຄຳຂອງພະອົງ ປະກາດອອກໄປໃຫ້ກະດູກເຫຼົ່ານັ້ນ ກະດູກເຫຼົ່ານັ້ນແນ່ນອນເກີດມີເສັ້ນເອັນ ແລ້ວກໍມີກ້ອນຊີ້ນ ມີເນື້ອ ມີໜັງຕິດຕໍ່ເຂົ້າກັນເນາະ ເຊື່ອມເຂົ້າກັນເປັນຮູບຮ່າງ ແຕ່ວ່າໃນທີ່ນັ້ນຍັງບໍ່ມີລົມຫາຍໃຈ ຍັງບໍ່ມີຊີວິດນະ. ດັ່ງນັ້ນ ພະເຈົ້າໄດ້ບອກເອເຊຄຽນວ່າໃຫ້ເອເຊຄຽນໄດ້ປະກາດຖ້ອຍຄຳຂອງພະເຈົ້າຕໍ່ຫຍັງ? ຕໍ່ຮ່າງກາຍເຫຼົ່ານັ້ນ ຕໍ່ ແລ້ວກໍປະກາດຕໍ່ຢູ່ໃນທີ່ນັ້ນເນາະ ເພາະວ່າຍັງບໍ່ທັນມີຊີວິດນະ. ດັ່ງນັ້ນ ອັນທີໜຶ່ງທີ່ພະເຈົ້າບອກໃຫ້ເອເຊຄຽນປະກາດກໍຄື ໜຶ່ງກໍຄືຕ້ອງປະກາດພະທຳຕໍ່ລົມນະ ປະກາດພະຄຳຕໍ່ລົມ ພີ່ນ້ອງ. ຂ້າພະເຈົ້າຄິດວ່າໃນໂລກນີ້ພະເຈົ້າຊົງສ້າງສົມບູນແບບທີ່ສຸດນະເນາະ ລົມກໍເປັນລົມຫາຍໃຈໄດ້ນະ. ດັ່ງນັ້ນພະເຈົ້າຈຶ່ງບອກໃຫ້ເອເຊຄຽນປະກາດຖ້ອຍຄຳໃຫ້ກັບຕໍ່ລົມເນາະ. ດັ່ງນັ້ນເອເຊຄຽນຈຶ່ງປະກາດຕໍ່ລົມ ເອເຊຄຽນບອກວ່າ ກ່າວບອກກັບລົມວ່າ ອົງພະຜູ້ເປັນເຈົ້າ ພະເຈົ້າບອກວ່າ ຈົ່ງມາຈາກທິດທັງສີ່ເນາະ. ອັນນີ້ກໍຄືຖ້ອຍຄຳໃນການທີ່ຈະປະກາດຕໍ່ລົມເນາະ. ເອເຊຄຽນບອກວ່າ ອົງພະຜູ້ເປັນເຈົ້າກ່າວວ່າເນາະ ລົມທັງສີ່ທິດເນາະ ລົມຈົ່ງມາຈາກທິດທັງສີ່ນະ ແລະ ລົມກໍມາເນາະ ລົມກໍມາຈາກທິດທັງສີ່ນະ. ພີ່ນ້ອງ ເມື່ອຄິດເຖິງພະຄຳຂອງພະເຈົ້າໃນຕອນນີ້ເນາະ ກໍໄດ້ຄິດເຖິງຕອນທີ່ວ່າພະເຢຊູໄດ້ຫ້າມລົມນະ ເວລາທີ່ວ່າພະເຢຊູກັບພວກສາວົກກຳລັງຂີ່ເຮືອຂ້າມໄປເນາະ ແລ້ວກໍເກີດມີລົມພາຍຸເນາະ ຢູ່ໃນພະຄຳມັດທາຍບົດທີ 8 ຂໍ້ 23 ຫາ 27 ໃນທີ່ນັ້ນເນາະ. ແລະ ພະເຢຊູ ພວກສາວົກກໍບໍ່ມີທາງອອກເລີຍເນາະ ແຕ່ພະເຢຊູເມື່ອຍຫຼາຍ ພະເຢຊູກໍຫຼັບຢູ່ເນາະ ພວກເຂົາຈຶ່ງປຸກພະເຢຊູເນາະ. ແລະ ເວລາທີ່ພະເຢຊູມາ ພະເຢຊູບອກວ່າແນວໃດ? ພະເຢຊູຫ້າມລົມ ແລ້ວເມື່ອພະເຢຊູສັ່ງຫ້າມລົມແລ້ວເນາະ ລົມ ແລະ ພາຍຸກໍສະຫງົບງຽບທັນທີນະ. ແລ້ວພວກເພິ່ນກໍປະຫຼາດໃຈວ່າ ໂອ້ໂຫ ເນາະ ພະອົງນີ້ແມ່ນຜູ້ໃດເນາະ? ຖ້ອຍຄຳຂອງພະອົງນີ້ ເວລາກ່າວອອກໄປ ແມ້ແຕ່ລົມກໍຟັງເນາະ ນະ ແມ້ແຕ່ລົມ ຟ້າຝົນກໍເຊື່ອຟັງ ກໍສະຫງົບງຽບເນາະ. ອັນນີ້ຄືຖ້ອຍຄຳ ໂດຍສິດທິເດດອຳນາດແຫ່ງຖ້ອຍຄຳແຫ່ງພະທຳຂອງພະເຈົ້າເນາະ ເພາະວ່າພະເຢຊູກ່າວຖ້ອຍຄຳຂອງພະເຈົ້າ. ພະເຢຊູບອກວ່າແນວໃດ? ພະບິດາໃຊ້ເຮົາມາ ຖ້ອຍຄຳທີ່ເຮົາກ່າວນັ້ນແມ່ນຖ້ອຍຄຳຂອງພະເຈົ້າພະບິດານະເນາະ ແລະ ພະເຢຊູກັບພະບິດາກໍເປັນອັນໜຶ່ງອັນດຽວເນາະ. ເວລາທີ່ພະອົງກ່າວຖ້ອຍຄຳຂອງພະອົງອອກໄປເນາະ ແມ້ແຕ່ລົມກໍຈະຟັງຄືກັນເນາະ. ດັ່ງນັ້ນ ເວລາທີ່ວ່າເອເຊຄຽນໄດ້ປະກາດຖ້ອຍຄຳຂອງພະອົງ ລົມກໍມາເຊັ່ນດຽວກັນ ພີ່ນ້ອງເນາະ ລົມກໍມາເຊັ່ນດຽວກັນເນາະ. ອັນນີ້ຍັງເປັນຢູ່ໃນພາບທີ່ນິມິດນະເນາະ ພີ່ນ້ອງເຂົ້າໃຈເນາະ. ພີ່ນ້ອງ ແມ້ແຕ່ລົມກໍຍັງຕ້ອງຟັງຖ້ອຍຄຳຂອງພະອົງນະ. ດັ່ງນັ້ນ ບາງເທື່ອຂ້າພະເຈົ້າກໍໄດ້ມີໂອກາດໄດ້ຄິດເຖິງຕົວເອງວ່າ ໂອ້ເນາະ ຫຼາຍຄັ້ງເຮົາລະເລີຍພະຄຳຂອງພະເຈົ້າ, ຫຼາຍຄັ້ງເຮົາບໍ່ຟັງພະຄຳຂອງພະເຈົ້າເນາະ. ບໍ່ຟັງໝາຍຄວາມວ່າແນວໃດ? ບໍ່ໝາຍຄວາມວ່າເຮົາຟັງຊື່ໆ ອັນນັ້ນຍັງບໍ່ແມ່ນເຮົາຟັງ. ການທີ່ວ່າຟັງພະຄຳຂອງພະເຈົ້າແມ່ນການເຮັດຕາມພະຄຳພະເຈົ້າເນາະ, ນັ້ນຈຶ່ງແມ່ນການຟັງຖ້ອຍຄຳຂອງພະເຈົ້າຈິງໆເນາະ. ດັ່ງນັ້ນຄຣິສຕຽນພວກເຮົາ ຫຼາຍເທື່ອເຮົາດື້ ເຮົາບໍ່ເຮັດຕາມພະຄຳພະເຈົ້າເນາະ, ເຮົາບໍ່ໄດ້ລະມັດລະວັງໃນການທີ່ຈະເຊື່ອຟັງຖ້ອຍຄຳຂອງພະເຈົ້ານະ. ອັນນີ້ກໍຄືບັນຫາຂອງພວກເຮົາເນາະ. ດັ່ງນັ້ນພວກເຮົາກໍ ຊີວິດຂອງພວກເຮົາກໍມີບັນຫາຫຼາຍເນາະ ບໍ່ມີໄຊຊະນະເນາະ ກໍເພາະວ່າເຮົາບໍ່ຄ່ອຍໄດ້ເອົາພະຄຳຂອງພະເຈົ້າມາດຳເນີນໃນຊີວິດຂອງພວກເຮົານະ. ເຮົາຕ້ອງໄດ້ເຊື່ອຟັງຖ້ອຍຄຳຂອງພະເຈົ້າ ເຮັດຕາມພະຄຳຂອງພະເຈົ້າເນາະ ຈິງໆເນາະ ເໝືອນກັບທີ່ພະເຈົ້າບອກເອເຊຄຽນໄດ້ກ່າວກັບລົມ ແລະ ລົມນັ້ນກໍເຮັດຕາມຖ້ອຍຄຳນັ້ນເນາະ. ອັນທີສອງທີ່ເຮົາເຫັນກໍຄືລົມເນາະ ເອເຊຄຽນບອກວ່າ ລົມຈົ່ງພັດເຂົ້າໄປເປັນລົມຫາຍໃຈນະ. ເມື່ອເອເຊຄຽນປະກາດຖ້ອຍຄຳຂອງພະເຈົ້າຕາມທີ່ພະເຈົ້າໄດ້ຊົງບອກແລ້ວເນາະ ລົມເນາະ ລົມນັ້ນມາຈາກທິດທັງສີ່ນັ້ນກໍໄດ້ເຂົ້າໄປໃນຮ່າງກາຍທີ່ວ່າບໍ່ມີຊີວິດນັ້ນ ແລະ ເຮັດໃຫ້ຮ່າງກາຍເຫຼົ່ານັ້ນມີຊີວິດ ແລະ ບໍ່ພຽງແຕ່ມີຊີວິດເທົ່ານັ້ນ ຮ່າງກາຍນັ້ນກໍລຸກຂຶ້ນມາເນາະ ແລະ ພະຄຳຂອງພະເຈົ້າໃນທີ່ນີ້ບອກວ່າ ລຸກຂຶ້ນມາ ແລະ ເປັນຄົນຈຳນວນຫຼວງຫຼາຍ ເປັນກອງທັບໃຫຍ່ເນາະ ແລະ ລຸກຂຶ້ນມາຢືນເປັນກອງທັບໃຫຍ່ໄດ້ເລີຍເນາະ. ພະຄຳຂອງພະເຈົ້າໃນທີ່ນີ້ເນາະ ເຮັດໃຫ້ເຮົາໄດ້ເຫັນພາບກໍຄືວ່າ ພະເຈົ້າເນາະ ໃຫ້ເອເຊຄຽນປະກາດພະຄຳຂອງພະອົງເນາະ ໃຫ້ກັບລົມເນາະ ແລະ ບອກລົມ ບອກວ່າລົມໃຫ້ເຂົ້າໄປເປັນລົມຫາຍໃຈ ແລະ ລົມກໍເຂົ້າໄປເປັນລົມຫາຍໃຈເນາະ. ຄວາມໝາຍຂອງລົມໃນທີ່ນີ້ເນາະ ຊຶ່ງໝາຍເຖິງພະວິນຍານບໍລິສຸດ ພະວິນຍານຂອງພະເຈົ້ານັ້ນເອງນະ ພະວິນຍານຂອງພະເຈົ້າເນາະ ເມື່ອພະວິນຍານຂອງພະເຈົ້າ ເພາະວ່າເຮົາຄິດເຖິງທີ່ວ່າພະເຈົ້າສ້າງອາດາມນະ ພະເຈົ້າສ້າງອາດາມເອົາດິນ ພະຄຳຂອງພະເຈົ້າບອກວ່າ ພະເຈົ້າໄດ້ເອົາດິນມາປັ້ນເນາະ ເປັນອາດາມ. ຫຼັງຈາກນັ້ນພະເຈົ້າກໍເປົ່າລົມຫາຍໃຈເຂົ້າໄປເນາະ ລົມຫາຍໃຈເຂົ້າໄປ ແລ້ວອາດາມກໍມີຊີວິດເນາະ. ເປົ່າລົມຫາຍໃຈນັ້ນໝາຍເຖິງວິນຍານຂອງພະເຈົ້າເນາະ ໝາຍເຖິງພະວິນຍານຂອງພະເຈົ້າເຂົ້າໄປເນາະ ແລະ ເຮັດໃຫ້ມີຊີວິດເນາະ. ດັ່ງນັ້ນພະຄຳຂອງພະເຈົ້າໃນທີ່ນີ້ເນາະ ເປັນພະຄຳທີ່ໃຫ້ເຮົາຮູ້ວ່າເປັນພະສັນຍາເນາະ ເປັນພະສັນຍາທີ່ພະເຈົ້າກຳລັງບອກເອເຊຄຽນວ່າພະເຈົ້າມີພະສັນຍາກັບຊົນຊາດອິດສະຣາເອນເນາະ ເໝືອນທີ່ຂ້າພະເຈົ້າກໍໄດ້ເວົ້າໄປແລ້ວວ່າ ໃນເວລາທີ່ອິດສະຣາເອນຕົກໄປເປັນຊະເລີຍ ແລ້ວກໍຖືກຂ້າ ຈຳນວນກໍຫຼວງຫຼາຍເນາະ ແຕ່ວ່າພະສັນຍາໃນທີ່ນີ້ກໍຄືເວົ້າເຖິງພະວິນຍານດ້ວຍ ແລ້ວກໍໄປສອດຄ່ອງກັບພະຄຳຂອງພະເຈົ້າທີ່ບອກວ່າ ພະເຈົ້າຈະໃຫ້ເປັນຂຶ້ນມາອີກຄັ້ງໜຶ່ງ ມີຊີວິດຄັ້ງໜຶ່ງເນາະ ຕາມທີ່ພະຄຳຂອງພະເຈົ້າ ຊຶ່ງພະຄຳຂອງພະເຈົ້າກໍໄດ້ມາ ທີ່ບອກວ່າ ຄວາມຈິງພະຄຳພະສັນຍານີ້ກໍຄືຈະປະທານພະວິນຍານບໍລິສຸດໃຫ້ກັບອິດສະຣາເອນເນາະ ໃນວັນໜຶ່ງເນາະ. ນັ້ນກໍຄືພະຄຳຂອງພະເຈົ້າມາສຳເລັດຢູ່ໃນພະຄຳກິດຈະການບົດທີ 2 ເນາະ ທີ່ວ່າຫຼັງຈາກທີ່ວ່າພະເຢຊູໄດ້ມາເກີດແລ້ວເນາະ ແລະ ພະເຢຊູໄດ້ມາເຮັດພາລະກິດຂອງພະອົງສຳເລັດແລ້ວ ໄຖ່ບາບທີ່ໄມ້ກາງແຂນແລ້ວ ຕາຍ ເປັນຂຶ້ນມາຈາກຕາຍ ແລະ ໄປສະຫວັນເນາະ ແລະ ຫຼັງຈາກນັ້ນພະອົງກໍເທພະວິນຍານຂອງພະອົງມາເນາະ ຕາມພະສັນຍາຂອງພະອົງທີ່ພະເຈົ້າໄດ້ຊົງສັນຍາໃຫ້ກັບເອເຊຄຽນຢູ່ໃນພະຄຳເອເຊຄຽນບົດທີ 36 ຂໍ້ທີ 25 ເຖິງຂໍ້ທີ 28 ນັ້ນເນາະ ຊຶ່ງສັນຍາຈະປະທານພະວິນຍານບໍລິສຸດຂອງພະອົງມາເນາະ ມາໃຫ້ກັບອິດສະຣາເອນ ແລະ ໂດຍພະວິນຍານບໍລິສຸດນີ້ເນາະ ຈະເຮັດໃຫ້ອິດສະຣາເອນເນາະ ຜູ້ທີ່ຕາຍໄປແລ້ວກໍຕາມ ຜູ້ທີ່ມີຊີວິດຢູ່ກໍຕາມເນາະ ວັນໜຶ່ງຂ້າງໜ້າ ເຂົາເຈົ້າຈະໄດ້ເປັນຂຶ້ນມາຈາກຄວາມຕາຍເນາະ ເໝືອນກັບທີ່ພະຄຳເອເຊຄຽນທີ່ພະເຈົ້າໄດ້ສຳແດງໃນນິມິດນີ້ໃຫ້ເອເຊຄຽນໄດ້ເຫັນພາບເນາະ ພີ່ນ້ອງ. ພະຄຳຂອງພະເຈົ້າໃນຕອນນີ້ນະເນາະ ກໍສຳຄັນຫຼາຍ ເປັນນິມິດ ແຕ່ວ່ານິມິດທີ່ຈະມີຄວາມຈິງດ້ວຍເນາະ. ອັນນີ້ແມ່ນຖ້ອຍຄຳທີ່ຈະມີຄວາມຈິງໃນຊີວິດຂອງອິດສະຣາເອນເນາະ ແລະ ບໍ່ພຽງແຕ່ວ່າຈະມີສຳລັບອິດສະຣາເອນເທົ່ານັ້ນເນາະ ພະຄຳຂອງພະເຈົ້າໃນທີ່ນີ້ກໍເປັນພະສັນຍາທີ່ໄດ້ມາສຳເລັດໃນຊີວິດຂອງພວກເຮົາທັງຫຼາຍທີ່ເຊື່ອຄືກັນເນາະ. ນີ້ກໍຄືພະສັນຍາທີ່ພະເຈົ້າປະທານໃຫ້ກັບພວກເຮົາຜູ້ທີ່ເຊື່ອໃນພະເຢຊູນະ. ເມື່ອໃດທີ່ເຮົາມີການປະກາດພະຄຳຂອງພະອົງອອກໄປ ເມື່ອໃດທີ່ເຮົາປະກາດຂ່າວປະເສີດຂອງພະອົງອອກໄປ, ຄົນທີ່ຮັບເອົາຂ່າວປະເສີດນັ້ນຈະໄດ້ຮັບພະວິນຍານບໍລິສຸດເນາະ ແລະ ຈະເຮັດໃຫ້ເຂົາມີຊີວິດເນາະ. ພວກເຮົາຜູ້ທີ່ເຊື່ອ ພວກເຮົາໄດ້ຮັບແລ້ວນະ ແລະ ນີ້ຄືພະສັນຍາ ໃນວັນໜຶ່ງຂ້າງໜ້າເຮົາບໍ່ເຫັນ, ແຕ່ວ່າພະສັນຍາວ່າໃນວັນສຸດທ້າຍພະເຈົ້າທີ່ພະເຢຊູສະເດັດມາເນາະ ຜູ້ທີ່ເຊື່ອ ຜູ້ທີ່ມີພະວິນຍານບໍລິສຸດຂອງພະເຈົ້າ, ພະອົງຈະຊົງພະວິນຍານບໍລິສຸດຈະບັນດານໃຫ້ເປັນຄືນມາມີຊີວິດຄັ້ງໜຶ່ງເນາະ. ອັນນີ້ແມ່ນຄວາມຫວັງນະພີ່ນ້ອງ, ອັນນີ້ແມ່ນຄວາມຫວັງສູງສຸດເນາະ, ສຸດຍອດຂອງພວກເຮົາທັງຫຼາຍຜູ້ທີ່ເຊື່ອໃນພະເຈົ້າເນາະ. ອັນນີ້ສຳຄັນຫຼາຍພີ່ນ້ອງເນາະ. ດັ່ງນັ້ນພະຄຳຂອງພະເຈົ້າໃນທີ່ນີ້ສຳຄັນຕໍ່ຊີວິດຂອງຄຣິສຕຽນພວກເຮົາເນາະ. ດັ່ງນັ້ນໃຫ້ພວກເຮົາໄດ້ເຫັນເຖິງຄວາມສຳຄັນດ້ວຍເນາະພີ່ນ້ອງ. ບາງເທື່ອ ການທີ່ເຮົາໄດ້ມານະມັດສະການພະເຈົ້າໃນທີ່ນີ້ ເຮົາເບິ່ງເໝືອນວ່າເປັນເລື່ອງທຳມະດານະ, ແຕ່ວ່າສຳລັບຝ່າຍວິນຍານບໍ່ໄດ້ເປັນເລື່ອງທຳມະດາເລີຍເນາະ. ເປັນເລື່ອງການທີ່ເຮົາເຂົ້າຕິດສະໜິດກັບພະເຈົ້າ, ຕິດສະໜິດກັບຖ້ອຍຄຳຂອງພະອົງເນາະ. ແລະ ຖ້ອຍຄຳຂອງພະອົງນີ້ກຳລັງສ້າງຊີວິດຂອງພວກເຮົາ ໃຫ້ເຮົາທີ່ຈະມີຄວາມໝັ້ນຄົງໃນພະເຈົ້ານະ, ໝັ້ນຄົງໃນພະເຈົ້າເນາະ. ແລະ ພະວິນຍານຂອງພະເຈົ້າກໍພ້ອມໃນການທີ່ຈະເຕີມເຕັມເຂົ້າມາໃນຊີວິດຂອງພວກເຮົາເນາະ. ຈຳເປັນທີ່ຊີວິດຂອງພວກເຮົາຕ້ອງເຕັມລົ້ນດ້ວຍພະວິນຍານບໍລິສຸດຂອງພະເຈົ້າເນາະ. ພີ່ນ້ອງທີ່ຮັກທັງຫຼາຍ, ໃນຊີວິດຄຣິສຕຽນພວກເຮົາເນາະ, ຖ້າວ່າເຮົາມີພະວິນຍານບໍລິສຸດຂອງພະເຈົ້າ ກໍເປັນສິ່ງທີ່ດີຫຼາຍ, ແຕ່ຈະໃຫ້ດີກວ່ານັ້ນກໍຄື ຈຳເປັນທີ່ເຮົາຕ້ອງເຕັມລົ້ນດ້ວຍພະວິນຍານບໍລິສຸດຂອງພະເຈົ້າໃນຊີວິດ. ເຮົາຈຶ່ງມີກຳລັງໃນການທີ່ຈະດຳເນີນຊີວິດຢູ່ໃນໂລກນີ້ນະ. ເພາະວ່າໃນໂລກນີ້ພະເຈົ້າບອກວ່າ ເຈົ້າທັງຫຼາຍຈະປະເຊີນກັບຄວາມຍາກລຳບາກ ພີ່ນ້ອງ. ໃນໂລກນີ້ຈະມີຄວາມຍາກລຳບາກ, ດັ່ງນັ້ນພວກເຮົາຈຳເປັນທີ່ຕ້ອງມີກຳລັງທີ່ມາຈາກພະເຈົ້າເນາະ, ມີສະຕິປັນຍາທີ່ມາຈາກພະອົງໃນການທີ່ຈະດຳເນີນຊີວິດຢູ່ໃນໂລກນີ້ເນາະ. ທີ່ເຮົາຕ້ອງດຳເນີນຊີວິດໃນໂລກນີ້ ຄືເຮົາຕ້ອງເປັນພະຍານ, ເຮົາຕ້ອງປະກາດຖ້ອຍຄຳຂອງພະອົງອອກໄປ. ອາເມນເນາະພີ່ນ້ອງ. ດັ່ງນັ້ນໃຫ້ພວກເຮົາທັງຫຼາຍເນຍ ພະຄຳຂອງພະເຈົ້າບອກວ່າ ທ່ານເປັນຕົວໜັງສືຂອງພະຄຣິດນະ ແລະ ເຮົາຈະຕ້ອງໃຫ້ຄົນອື່ນໄດ້ອ່ານ ແລ້ວກໍປະກາດຖ້ອຍຄຳຂອງພະອົງອອກໄປເນາະ. ເພາະວ່າມີຫຼາຍຄົນທີ່ກຳລັງເດີນຢູ່ໃນຄວາມມືດເນາະ, ຊີວິດຂອງພວກເຂົາກໍມືດມົນເນາະ, ຕ້ອງການເນາະ. ດັ່ງນັ້ນຂໍຝາກພະຄຳຂອງພະເຈົ້າໃນທີ່ນີ້ເນາະ ໃຫ້ມາເຖິງພວກເຮົາເນາະ, ໃຫ້ເຮົາໃຫ້ຄວາມສຳຄັນໃນການທີ່ຈະໃສ່ໃຈເນາະ ໃນການທີ່ຈະອ່ານຖ້ອຍຄຳຂອງພະເຈົ້າ, ໃຫ້ເຮົາມີຄວາມຕັ້ງໃຈຢາກຈະສຶກສາພະຄຳຂອງພະເຈົ້າ, ອ່ານພະຄຳຂອງພະເຈົ້າ, ສະສົມພະຄຳຂອງພະເຈົ້າໃນຊີວິດເນາະ ແລະ ຈຳເປັນທີ່ພວກເຮົາຕ້ອງໄດ້ຂໍການເຕັມລົ້ນເນາະ, ໃກ້ຊິດສະໜິດກັບພະເຈົ້າເນາະ, ໃຫ້ພະວິນຍານບໍລິສຸດຂອງພະເຈົ້າເຕັມລົ້ນໃນຊີວິດຂອງພວກເຮົາ ເພື່ອເຮົາຈະມີກຳລັງ, ເພື່ອເຮົາຈະສາມາດດຳເນີນຊີວິດຢູ່ໃນໂລກນີ້ ໂດຍທີ່ວ່າສະຫວັດດີພາບ ມີໄຊຊະນະໄດ້ເນາະ. ດັ່ງນັ້ນຂໍຝາກພະຄຳຂອງພະເຈົ້າໃນທີ່ນີ້ນັ້ນເນາະ, ພະວິນຍານບໍລິສຸດ ພະເຈົ້າຈະໃຫ້ເຮົາໄດ້ພົບສັນຕິສຸກ, ໄດ້ພົບຄວາມສຸກແທ້ເນາະ. ດັ່ງນັ້ນ ຢູ່ຕາມທີ່ພະຄຳຂອງພະເຈົ້າໃນພະຄຳເພງສັນລະເສີນບົດ 1 ເນາະ ຂໍ້ 1 ຂໍ້ 2 ໃນທີ່ນັ້ນ ຈຶ່ງບອກກັບພວກເຮົາເນາະວ່າ ຄວາມສຸກໃນທີ່ນັ້ນເນາະ ແມ່ນເປັນຂອງຜູ້ທີ່ດຳເນີນຕາມທີ່ວ່າພະຄຳຂອງພະເຈົ້າເນາະ, ແລ້ວກໍຄວາມສຸກຂອງພວກເຂົາກໍຄືເຂົາພາວະນາພະຄຳຂອງພະເຈົ້າທັງກາງເວັນ ແລະ ກາງຄືນ, ແລະ ເຂົາກໍຈະເປັນດັ່ງຕົ້ນໄມ້ທີ່ເກີດຜົນໄດ້ເນາະ, ເກີດຜົນຕາມລະດູການເນາະ. ດັ່ງນັ້ນຊີວິດຂອງພວກເຮົາ ຖ້າເຮົາບໍ່ມີພະຄຳຂອງພະເຈົ້າ ເຮົາຈະເກີດຜົນບໍ່ໄດ້ເນາະ. ດັ່ງນັ້ນຂໍຝາກພະຄຳຂອງພະເຈົ້າໃນທີ່ນີ້ໃຫ້ກັບພວກເຮົາທຸກໆຄົນເນາະ. ດັ່ງນັ້ນຂໍສະຫຼຸບພະຄຳຂອງພະເຈົ້າໃນອີກຄັ້ງໜຶ່ງວ່າ ເລື່ອງພະຄຳແຫ່ງຊີວິດລິດເດດຂອງພະເຈົ້າຢາເວເນາະ. ພະທຳແຫ່ງຊີວິດລິດເດດຂອງພະເຈົ້າຢາເວໃນທີ່ນີ້ສະຫຼຸບໄດ້ກໍຄື ໜຶ່ງ ພະທຳນັ້ນຈະເຮັດໃຫ້ກະດູກແຫ້ງນັ້ນເກີດເປັນຮ່າງກາຍທີ່ສົມບູນໄດ້ເນາະ. ສອງ ກໍຄືພະທຳນັ້ນເຮັດໃຫ້ເກີດມີຊີວິດຂຶ້ນອີກໄດ້ເນາະ. ແລ້ວກໍຖ້າພວກເຮົາມີພະຄຳຂອງພະເຈົ້າ ແຕ່ເຮົາບໍ່ເອົາມາໃຊ້ ບໍ່ເອົາມາປະຕິບັດ ຈະບໍ່ເກີດຜົນເນາະ. ຄືເຮົາຕ້ອງນຳມາໃຊ້ ມາ ປະຕິບັດ ມາເຮັດ ແລະ ຈະເກີດຜົນທະວີຄູນເນາະ. ດັ່ງນັ້ນຂໍຝາກພະຄຳຂອງພະເຈົ້າອີກ ຢູ່ໃນພະຄຳໂຢຊວຍເນາະ ຝາກຂໍ້ພະຄຳສຸດທ້າຍເນາະ ພະຄຳໂຢຊວຍບົດ 1 ຂໍ້ 7 ຂໍ້ 8 ເນາະ ບອກວ່າ ຈົ່ງມີໃຈເດັດດ່ຽວ ແລະ ກ້າຫານ ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງກົດບັນຍັດທຸກຂໍ້ຂອງເຮົາ ທີ່ໂມເຊຜູ້ຮັບໃຊ້ຂອງເຮົາໄດ້ມອບໃຫ້ແກ່ເຈົ້າ. ຢ່າປະຖິ້ມຂໍ້ໃດຂໍ້ໜຶ່ງ ແລະ ເຈົ້າຈະໄດ້ປະສົບຄວາມສຳເລັດໃນທຸກບ່ອນທີ່ເຈົ້າໄປ. ຢ່າໃຫ້ໜັງສືກົດບັນຍັດນີ້ຫ່າງໄກຈາກປາກຂອງເຈົ້າ. ຈົ່ງພາວະນາເອົາທຸກວັນທຸກຄືນ ແລະ ໃຫ້ແນ່ໃຈວ່າເຈົ້າເຊື່ອຟັງທຸກໆສິ່ງທີ່ໄດ້ມີຂຽນໄວ້ໃນນັ້ນ, ແລ້ວເຈົ້າກໍຈະຈະເລີນຮຸ່ງເຮືອງ ແລະ ຈະປະສົບຄວາມສຳເລັດ. ອາເມນບໍ່ພີ່ນ້ອງ? ອາເມນເນາະ. ດັ່ງນັ້ນຂໍຝາກພະຄຳຂອງພະເຈົ້າໃນທີ່ນີ້ ໃຫ້ເປັນທີ່ໜູນໃຈພວກເຮົາເນາະ. ຫວັງວ່າພະຄຳຂອງພະເຈົ້າຈະເກີດຜົນໃນຊີວິດຂອງພວກເຮົາທະວີຄູນເນາະ. ເຮົາຈະຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້ານີ້ດ້ວຍກັນເນາະ. ເຊີນພີ່ນ້ອງຮ່ວມໃຈ. ຂ້າແດ່ພະເຈົ້າ ລູກສັນລະເສີນພະອົງ. ຂອບຄຸນພະເຈົ້າສຳລັບພະຄຳຂອງພະອົງທີ່ໄດ້ມາເຖິງພວກຂ້ານ້ອຍ. ຂ້າແດ່ພະເຈົ້າ ຂໍພະເຈົ້າໄດ້ອວຍພອນຖ້ອຍຄຳຂອງພະອົງ. ຂໍໃຫ້ສິດທິລິດເດດອຳນາດແຫ່ງຖ້ອຍຄຳຂອງພະເຈົ້າຢາເວ ໄດ້ຊົງປາກົດໃນຊີວິດຂອງພວກຂ້ານ້ອຍດ້ວຍພະເຈົ້າ. ໃຫ້ຊີວິດຂອງພວກຂ້ານ້ອຍເກີດຜົນດີ ແລະ ກໍໃຫ້ເປັນທີ່ຖວາຍກຽດແກ່ພະເຈົ້າ. ພະເຈົ້າ ຂໍຂອບພະຄຸນພະອົງ. ຂໍພະເຈົ້າອວຍພອນພີ່ນ້ອງທຸກຄົນທີ່ໄດ້ຍິນໄດ້ຟັງຖ້ອຍຄຳຂອງພະເຈົ້າ ທີ່ຈະມີກຳລັງຂຶ້ນ ທີ່ຈະບໍ່ທໍ້ຖອຍໃຈ ທີ່ຈະຍຶດໝັ້ນໃນຖ້ອຍຄຳຂອງພະເຈົ້າໃນການດຳເນີນຊີວິດ ໃຫ້ປະສົບຄວາມສຳເລັດ ມີຄວາມຈະເລີນຮຸ່ງເຮືອງໃນຊີວິດດ້ວຍພະເຈົ້າ. ດັ່ງນັ້ນ ລູກຂໍຂອບຄຸນພະເຈົ້າສຳລັບພະຄຳຂອງພະອົງດ້ວຍ ແລະ ຂໍພະເຈົ້າໄດ້ອວຍພອນໃຫ້ຖ້ອຍຄຳນີ້ສຳເລັດໃນຊີວິດຂອງພວກຂ້ານ້ອຍດ້ວຍເຖີດ. ພວກຂ້ານ້ອຍຈຶ່ງອະທິຖານຂອບຄຸນພະເຈົ້າພະຄຳນີ້ໃນພະນາມພະເຢຊູຄຣິດເຈົ້າ. ອາເມນ. ເທພະເຈົ້າອວຍພອນພີ່ນ້ອງທຸກຄົນ. ຂອບຄຸນພະເຈົ້າເນາະ ສຳລັບພະຄຳຂອງພະເຈົ້າມາເຖິງພວກເຮົາ. ເຮົາເຫັນໄດ້ວ່າລິດເດດອຳນາດຂອງພະຄຳຂອງພະເຈົ້າ ແມ້ແຕ່ກະດູກແຫ້ງກໍກາຍເປັນຊີວິດໄດ້. ໂອກາດນີ້ເປັນໂອກາດທີ່ພວກເຮົາກໍຈະມາອະທິຖານເພື່ອພີ່ນ້ອງຜູ້ທີ່ມີການເຈັບໄຂ້ໄດ້ປ່ວຍ. ເຮົາຈະກ່າວຖ້ອຍຄຳຂອງພະເຈົ້າດ້ວຍກັນ, ເຮົາຈະພາວະນາອະທິຖານຖ້ອຍຄຳຂອງພະເຈົ້າດ້ວຍກັນ. ດັ່ງນັ້ນ ຜູ້ທີ່ມີຄວາມເຈັບໄຂ້ໄດ້ປ່ວຍເນາະ ຜູ້ທີ່ຕ້ອງການການຮັກສາ ພີ່ນ້ອງກໍເອົາມືວາງໃສ່ບ່ອນທີ່ມີຄວາມເຈັບ. ມັນມີຫຼາຍບ່ອນ ພີ່ນ້ອງກໍເອົາມືວາງໃສ່ກ່ອນພີ່ນ້ອງເນາະ. ແລະ ສຳລັບຜູ້ທີ່ມີບັນຫາຕ່າງໆນານາຢູ່ໃນຊີວິດ, ບັນຫາຄວາມສຳພັນ, ບັນຫາເລື່ອງອົກຫັກ, ບັນຫາເລື່ອງໜີ້ສິນ, ການງານ, ການເງິນ, ອັນໃດກໍແລ້ວແຕ່ທີ່ພີ່ນ້ອງກຳລັງປະເຊີນຢູ່ ໜັກອົກໜັກໃຈ, ພະຄຳຂອງພະເຈົ້າທີ່ພວກເຮົາຈະກ່າວດ້ວຍກັນ ຈະເປັນສິ່ງທີ່ນຳພາພວກເຮົາໄປສູ່ໄຊຊະນະຂອງພະເຈົ້າ ມາເຖິງຊີວິດຂອງພີ່ນ້ອງ. ໂອກາດນີ້ເຮົາຈະຮ່ວມກັນໃນການພາວະນາອະທິຖານ. ພີ່ນ້ອງຜູ້ທີ່ມີຄວາມເຈັບໄຂ້ໄດ້ປ່ວຍ ເອົາມືວາງໃສ່ບ່ອນທີ່ພີ່ນ້ອງເຈັບ ແລະ ຜູ້ທີ່ມີບັນຫາໃນຊີວິດ ໃຫ້ພີ່ນ້ອງເອົາມືວາງໃສ່ໃຈຂອງພີ່ນ້ອງ. ເຮົາຈະຮ່ວມໃຈກັນອະທິຖານເນາະ. ຂໍເຊີນບັນດາອາຈານທຸກທ່ານລຸກຢືນຂຶ້ນ ແລະ ກໍເດ່ມືໄປຫາພີ່ນ້ອງຂອງພວກເຮົາທີ່ກຳລັງເອົາມືວາງໃສ່ບ່ອນເຈັບໄຂ້ໄດ້ປ່ວຍ ແລະ ວາງໃສ່ໃຈດ້ວຍ. ເຮົາຮ່ວມໃຈກັນເປັນໜຶ່ງດຽວກັນ. ຂໍເຊີນ. ອີກເທື່ອໜຶ່ງ ພະບິດາ ພະບຸດ ພະວິນຍານບໍລິສຸດເຈົ້າ, ພວກຂ້ານ້ອຍຂອບພະຄຸນສຳລັບພະຄຸນຄວາມຮັກຄວາມເມດຕາທີ່ພະເຈົ້າມີຕໍ່ພວກຂ້ານ້ອຍທັງຫຼາຍ. ພະອົງຮັກພວກຂ້ານ້ອຍ, ພະອົງນັ້ນຫ່ວງໃຍພວກຂ້ານ້ອຍສະເໝີ. ໃນເວລານີ້ພວກຂ້ານ້ອຍກໍຍັງອະທິຖານເພື່ອລູກໆຂອງພະອົງ ຜູ້ທີ່ມີຄວາມເຈັບໄຂ້ໄດ້ປ່ວຍ ກຳລັງເອົາມືວາງໃສ່ບ່ອນທີ່ເຂົາເຈົ້າກຳລັງເຈັບໄຂ້ໄດ້ປ່ວຍນັ້ນ ຫຼື ວາງໃສ່ງ່ອນຂອງເຂົາເຈົ້າ. ດ້ວຍບາດແຜພະເຢຊູຄຣິດເຈົ້າທີ່ຖືກໄມ້ກາງແຂນນັ້ນ, ພະອົງໄດ້ແບກຫາບຄວາມເຈັບໄຂ້ໄດ້ປ່ວຍນັ້ນໄປເຄິ່ງໄວ້ ຕອກໄວ້ແລ້ວທີ່ຖືກໄມ້ກາງແຂນນັ້ນ ແລະ ດ້ວຍບາດແຜພະເຢຊູຄຣິດເຈົ້ານັ້ນ ລູກຂອງພະເຈົ້າຫາຍດີທຸກຄົນແລ້ວ. ດັ່ງນັ້ນ ພວກຂ້ານ້ອຍຈຶ່ງສິດບໍລິສິດຂອງພະເຢຊູຄຣິດເຈົ້າ, ການຢຽວຢາຮັກສາທີ່ມາຈາກອົງພະເຢຊູຄຣິດເຈົ້ານັ້ນ ລົງຢູ່ເໜືອທ່າມກາງລູກໆຂອງພະອົງທີ່ກຳລັງເອົາມືວາງໃສ່ບ່ອນທີ່ເຈັບໄຂ້ໄດ້ປ່ວຍ. ຄົນທັງຫຼາຍທີ່ມາຫາພະເຢຊູຄຣິດເຈົ້າ, ພະເຢຊູຄຣິດເຈົ້າບອກວ່າ ດ້ວຍຄວາມເຊື່ອຂອງເຈົ້ານັ້ນແຫຼະ ເຮັດໃຫ້ເຈົ້າຫາຍດີແລ້ວ, ຈົ່ງໄປເປັນສຸກສາ. ດັ່ງນັ້ນ ດ້ວຍຄວາມເຊື່ອຂອງພີ່ນ້ອງທີ່ກຳລັງຮ້ອງຫາພະອົງ, ທີ່ກຳລັງໄວ້ວາງໃຈໃນພະອົງ, ພວກຂ້ານ້ອຍປະກາດການຢຽວຢາຮັກສາທີ່ມາຈາກອົງພະເຢຊູຄຣິດເຈົ້າ ແຕະຕ້ອງທຸກໆຊີວິດ, ທຸກໆອະໄວຍະວະທີ່ເຈັບປ່ວຍ, ທຸກໆຈຸລັງ ທຸກໆກ້າມຊີ້ນກ້າມເນື້ອ ເສັ້ນເອັນຕ່າງໆ ທີ່ກຳລັງຊຸດໂຊມຢູ່ ໃຫ້ເຮັດວຽກເປັນປົກກະຕິ. ພວກເຮົາໄດ້ປະກາດການຢຽວຢາຮັກສາທີ່ມາຈາກພະເຈົ້າ ຢູ່ເໜືອຊີວິດຂອງລູກໆຂອງພະອົງ ດ້ວຍຖ້ອຍຄຳຂອງພະເຈົ້າ ດ້ວຍພະຄຳຂອງພະເຈົ້າ ທີ່ປະກອບດ້ວຍຊີວິດ ແລະ ລິດເດດນັ້ນ ເຂົ້າໄປເຖິງຊີວິດຂອງພີ່ນ້ອງ ແລະ ໄດ້ຮັບການຢຽວຢາຮັກສາແລ້ວ. ແລະ ເວລານີ້ພວກເຮົາຍັງອະທິຖານເພື່ອຜູ້ທີ່ມີບັນຫາຕ່າງໆນານາຢູ່ໃນຊີວິດ ກຳລັງເອົາມືວາງໃສ່ໃຈ ບໍ່ວ່າຈະເປັນບັນຫາໜີ້ສິນ, ບັນຫາຄວາມຮັກ, ຄວາມສຳພັນ, ບັນຫາການງານ, ການເງິນ, ບັນຫາອັນໃດກໍແລ້ວແຕ່ທີ່ໜັກອົກໜັກໃຈທີ່ບໍ່ສາມາດຊ່ວຍຕົນເອງໄດ້ ແລະ ບໍ່ມີໃຜສາມາດຊ່ວຍໄດ້. ມີແຕ່ພະເຈົ້າເທົ່ານັ້ນທີ່ສາມາດຊ່ວຍໄດ້. ດັ່ງນັ້ນ ພະອົງເປັນພະເຈົ້າຜູ້ເປັນທາງອອກ, ຜູ້ເປັນຫົນທາງທີ່ນຳໄປສູ່ຊີວິດ. ດັ່ງນັ້ນ ບໍ່ມີທາງຕັນສຳລັບພະເຈົ້າ, ບໍ່ມີຄຳວ່າສວຍຊ້າສຳລັບພະອົງ ແລະ ມີຄຳວ່າທັນເວລາສະເໝີສຳລັບພະເຈົ້າ. ພວກເຮົາຈຶ່ງປະກາດການຊົງນຳພາທີ່ມາຈາກພະເຈົ້າ. ພີ່ນ້ອງທີ່ກຳລັງໜັກອົກໜັກໃຈ, ທີ່ກຳລັງເຈັບປ່ວຍຢູ່ໃນຈິດໃຈນັ້ນ, ພະບິດາເຈົ້າຂ້າ, ພວກເຮົາໄດ້ປະກາດການນຳພາທີ່ມາຈາກອົງພະວິນຍານບໍລິສຸດເຈົ້າ ໃຫ້ຢູ່ໃນໄຊຊະນະທີ່ມາຈາກພະເຈົ້າ. ພີ່ນ້ອງຈະເຫັນໄຊຊະນະທີ່ມາຈາກພະເຈົ້າທ່າມກາງບັນຫານັ້ນ, ຈະບໍ່ມີຄຳວ່າທາງຕັນ, ແຕ່ທາງອອກທີ່ມາຈາກພະເຈົ້າ, ສະຕິປັນຍາທີ່ມາຈາກພະເຈົ້າ ຢູ່ທ່າມກາງລູກໆຂອງພະອົງ. ພວກເຮົາຈຶ່ງປະກາດໄຊຊະນະຂອງພະເຈົ້າ, ການຢຽວຢາຮັກສາທີ່ມາຈາກພະເຈົ້າຢູ່ເໜືອທຸກໆຄົນທີ່ໄວ້ວາງໃຈໃນພະອົງ. ພວກເຮົາຈຶ່ງອະທິຖານທຸກຂໍ້ດ້ວຍຄວາມເຊື່ອ ແລະ ຮັບເອົາມາເປັນຂອງພວກເຮົາທຸກຄົນ ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ເຮົາຕົບມືສັນລະເສີນພະເຈົ້າເນາະ. ສິ່ງທີ່ບໍ່ເຊື່ອກໍຕ້ອງເຊື່ອເນາະ, ເພາະວ່າພະຄຳເປັນພະເຈົ້າມີລິດເດດອຳນາດເນາະ, ເຊິ່ງວ່າກະດູກແຫ້ງກໍຍັງມີຊີວິດໄດ້ເນາະ. ທຸກສິ່ງທຸກຢ່າງແມ່ນພະຄຳພີເປັນພະເຈົ້າຈິງໆເນາະ. ອາເມນເນາະ. ແລ້ວກໍຂໍຂອບອົກຂອບໃຈທາງສາດສະດາຈານບົວມວນທີ່ນຳພະຄຳພີມາສູ່ພີ່ນ້ອງ ໃຫ້ເຫັນຂໍ້ພະຄຳພີທີ່ມີລິດເດດອຳນາດຈິງໆເນາະ. ຂໍພະພອນ ແລະ ສັນຕິສຸກຂອງອົງພະຜູ້ເປັນເຈົ້າຈົ່ງດຳລົງຢູ່ກັບອາຈານພ້ອມດ້ວຍຄອບຄົວເນາະ. ຊັ້ນໂອກາດຕໍ່ໄປເຮົາຈະຂໍຮຽນເຊີນພີ່ນ້ອງທຸກທ່ານລຸກຢືນຂຶ້ນ, ເຮົາຈະມາຖວາຍເພງບົດ 250 ຂໍ້ 1 ແລະ ຂໍ້ 4. ເຊີນພີ່ນ້ອງທຸກທ່ານຍົກມືຂຶ້ນເນາະ ຮັບພະພອນທີ່ມາຈາກພະເຈົ້າພ້ອມກັນ. ອີກເທື່ອໜຶ່ງ ພະບິດາ ພະບຸດ ພະວິນຍານບໍລິສຸດເຈົ້າ, ພວກຂ້ານ້ອຍຂອບຄຸນສຳລັບພະຄຸນຄວາມຮັກຄວາມເມດຕາທີ່ພະເຈົ້າມີຕໍ່ພວກຂ້ານ້ອຍສະເໝີມາ ແລະ ຂອບພະຄຸນພະເຈົ້າສຳລັບຕັ້ງແຕ່ເຊົ້າມາເຖິງປັດຈຸບັນນີ້ ການຢູ່ຮ່ວມດ້ວຍພະວິນຍານບໍລິສຸດເຈົ້າ ທ່າມກາງການນະມັດສະການ. ເວລານີ້ພວກຂ້ານ້ອຍຂໍຂອບຄຸນພະອົງທີ່ພະອົງໄດ້ນຳພາທຸກຢ່າງ ແລະ ມີສິ່ງໃດທີ່ຖວາຍກຽດແດ່ພະອົງ, ຂໍພະອົງໄດ້ຮັບກຽດສູງສຸດທ່າມກາງການນະມັດສະການນີ້ ແລະ ມີສິ່ງໃດຂາດຕົກບົກຜ່ອງ ຂໍໂປດອະໄພໃຫ້ແກ່ພວກຂ້ານ້ອຍ, ໂປດຊຳລະໃຫ້ກັບພວກຂ້ານ້ອຍ ເພື່ອພວກຂ້ານ້ອຍຈະມີສ່ວນໃນການບົວລະບັດໃຊ້ວຽກງານພະເຈົ້າຫຼາຍຂຶ້ນ ແລະ ຖືກຕ້ອງຕາມນ້ຳພະໄທຂອງພະອົງ. ມີສິ່ງໃດທີ່ຂາດຕົກບົກຜ່ອງນັ້ນ ໂປດເພີ່ມເຕີມດ້ວຍ ແລະ ເວລານີ້ຈະເລີກລາຈາກທີ່ນີ້ໄປ ປະສົບພະພອນແຫ່ງສັນຕິສຸກທີ່ມາຈາກພະເຈົ້າ, ພະພອນແຫ່ງໄຊຊະນະທີ່ມາຈາກພະເຈົ້າ, ພະພອນແຫ່ງຄວາມຈະເລີນຮຸ່ງເຮືອງທີ່ມາຈາກພະອົງຜູ້ເປັນເຈົ້າ, ພະພອນແຫ່ງສຸຂະພາບອັນດີ, ສະຕິປັນຍາ, ຄວາມຮູ້ຄວາມເຂົ້າໃຈ, ອາຍຸຍືນຍາວທີ່ມາຈາກພະອົງຜູ້ເປັນເຈົ້ານັ້ນ ເປັນຂອງທຸກໆຄົນທີ່ມີໂອກາດມາຮ່ວມກັນໃນການນະມັດສະການ, ໃນການຮັບໃຊ້ຮ່ວມກັນ ແລະ ຍັງພິເສດອະທິຖານເພື່ອພີ່ນ້ອງທີ່ຍັງຢູ່ຕໍ່ພາກບ່າຍ ຈະຮ່ວມກັນໃນການນະມັດສະການພະເຈົ້າ, ຜູ້ລູກສຸດທີ່ຄົນໜຸ່ມ ຂໍການສົ່ງເສີມກຳລັງພິເສດທີ່ມາຈາກພະເຈົ້າ ແລະ ທຸກໆຄົນຈະເດີນທາງກັບບ້ານກັບເຮືອນ ຮັບເອົາຄວາມປອດໄພທີ່ມາຈາກພະເຈົ້າເປັນຂອງທຸກຄົນ. ສິ່ງຊົ່ວຮ້າຍ, ຄົນຊົ່ວຮ້າຍບໍ່ໃຫ້ແຕະຕ້ອງ, ບໍ່ໃຫ້ມີສິດມີສ່ວນແມ້ແຕ່ຄົນໜຶ່ງຄົນໃດ, ຈົນກວ່າທີ່ພວກຂ້ານ້ອຍຈະກັບມາພົບກັນໃນອາທິດໜ້າ. ພວກຂ້ານ້ອຍຈຶ່ງຮັບເອົາພະພອນທັງສິ້ນນີ້ລົງຢູ່ເໜືອພວກຂ້ານ້ອຍ. ອະທິຖານທຸກຂໍ້ດ້ວຍຄວາມເຊື່ອ, ດ້ວຍການໂມທະນາ, ດ້ວຍການຂອບພະຄຸນພະອົງ ໃນພະນາມຂອງອົງພະເຢຊູຄຣິສເຈົ້າ. ອາເມນ. ຂອບຄຸນພະເຈົ້າ. ແລ້ວກໍທີ່ພີ່ນ້ອງຍັງຢືນຢູ່ ເຮົາຈະຮ້ອງເພງມາຣານາທາດ້ວຍກັນ. ໃຫ້ພະພອນຂອງພະອົງຊົງເປັນທີ່ສຸດຂອງແຕ່ລະຜູ້ທ່ານດ້ວຍ ວັນນີ້ ແລະ ສຸກໄປເປັນນິດ. ອາເມນ.